ອ້າວ ສະບາຍດີ ມາຕໍ່ ດຽວເຮົາຊິມາພາໄປເບິ່ງຫໍພະແກ້ວເນາະ. ຫໍພະແກ້ວ ຂ້າງໃນເຂົ້າມານີ້ກໍຊິມາຊື້ປີ້ຢູ່ນີ້ກ່ອນ ລາຄາກໍຕາມນີ້ເລີຍ. ແລ້ວກໍເຮົາກໍຊິເຫັນວິວງາມໆ ຈັ່ງຊີ້ເລີຍ. ຫຼາຍຄົນຜູ້ໃດຢາກມາຖ່າຍຮູບກໍມາຢູ່ບ່ອນນີ້ໄດ້ເນາະ. ແລ້ວກໍຊິເຫັນນີ້ ປ້າຍນີ້ ສະດວກສະບາຍ ຢາກເຂົ້າຫ້ອງນ້ຳກໍເຂົ້າຫ້ອງນ້ຳໄດ້ເນາະ ຢູ່ນີ້. ແລະມາຍ່າງເລາະເບິ່ງ ຢູ່ນີ້ເພິ່ນກະ ໂອ້ ເຮັດສະອາດສະອ້າງເນາະ. ຄືວ່າແຫຼະ ບ່ອນທ່ອງທ່ຽວຕ້ອງສະອາດຈົບງາມດີແຫຼະ. ນີ້ ຫຼາຍຄົນກໍຊິເຄີຍເຫັນໃນວິດີໂອຫຼາຍບ່ອນຢູ່ ແລ້ວເຮົາມາເລາະເບິ່ງແບບໃກ້ໆນຳກັນ ແບບ close up ເນາະ ແບບ close up ນຳກັນ. ອັນນີ້ກໍຄືແຂກ ແຂກເພິ່ນມາທ່ຽວ ກໍຊິມີໄກເພິ່ນອະທິບາຍໃຫ້ຟັງ. 대화를 해주는 그러니까 전쟁 때 다치거나 그다음에 장애를 입은 사람들 있잖아요. 인형 만들어주는 ເພິ່ນກໍຊິຈຳລອງຮູບໄວ້ ທົ່ງໄຫຫີນ ໄຫຫີນເຮົາຮູ້ຢູ່. ນະ ເລາະເບິ່ງທາງອ້ອມຮອບທາງລຸ່ມກ່ອນ ຈັ່ງຄ່ອຍຂຶ້ນໄປເທິງນະ. ຂຶ້ນມານີ້ ອັນນີ້ແມ່ນທາງລຸ່ມ. ສຳລັບໃຜມານີ້ ແລ້ວກໍຊິຂຶ້ນໄປເທິງນີ້ຕ້ອງປົດເກີບ ຕ້ອງປົດເກີບກ່ອນແຫຼະເນາະ ເພາະວ່າສະຖານທີ່ນີ້ເປັນວັດເດ້. ມີພະພຸດທະຮູບ. ໂອເຄ ໄປ. ສຳລັບໃຜຢາກຂໍພອນກໍຂໍພອນໄດ້ເດີພີ່ນ້ອງເດີ ຂໍພອນ. ສຳລັບທາງດ້ານໃນນີ້ເພິ່ນຫ້າມຖ່າຍຮູບເນາະ ເພິ່ນຈະມີປ້າຍຫ້າມເລີຍ ນີ້ ຫ້າມຖ່າຍຮູບ ແຕ່ວ່າເຮົາຖ່າຍທາງນອກເອົາ. ດຽວເຮົາມາເລາະເບິ່ງທາງຂ້າງ. ອັນນີ້ກໍແມ່ນເສດສ່ວນທີ່ຖືກທຳລາຍໃນສະໄໝຊ່ວງສົງຄາມເນາະ ສົງຄາມ. ຊ່ວງນັ້ນສົງຄາມຈາກລັດຊະການທີ 3 ຂອງພະເຈົ້າຕາກສິນເນາະ ລາຊະອານາຈັກໄທ. ອັນນັ້ນກໍເລື່ອງລາວໃນອະດີດ. ເອົາ ປ່ອຍເປັນໄປຕາມອະດີດເນາະ ປ່ອຍໄປ ບໍ່ກ່ຽວກັບປັດຈຸບັນລະ. ເຫັນແຕ່ເທີມແນມໄປຂ້າງລຸ່ມ. ເບິ່ງບັນຍາກາດອ້ອມຮອບ. ຊິ້ນສ່ວນ ອັນນີ້ແມ່ນ ໂອ້ ແຕ່ດົນແລ້ວເນາະ ແຕ່ປີ 1818 ພຸ້ນລະ ໜ້າຈະແມ່ນຕັ້ງແຕ່ຄາວເລີ່ມສ້າງວັດໃໝ່ໆ ເລີ່ມສ້າງອັນນີ້ໃໝ່ໆ ແມ່ນເຈົ້າອະນຸວົງເນາະ ເປັນຜູ້ລວບລວມ ທ້ອນໂຮມປະຊາຊົນ ເຕົ້າໂຮມຄວາມສະໝານສາມັກຄີ. ອັນນີ້ແມ່ນຫຍັງນີ້ ຜູ້ໃດຮູ້ບໍ່? ໂຕເຕົ່າເນາະພີ່ນ້ອງເນາະ. ສະບາຍດີ. Excuse me. Yeah? ນີ້ຄືແຂກຕ່າງປະເທດເນາະ ເພິ່ນໃຫ້ເຮົາຖ່າຍຮູບໃຫ້ເມື່ອກີ້. Hả? Lúc hồi nãy tưởng chụp chứ, tôi quay thì cho quay lại để đi đúng cho đường hoàng. Hồi nãy là tưởng chụp, chụp thử là mình đi mình chỉ ເບິ່ງລອບໆທາງຂ້າງເບື້ອງນີ້ເນາະ. ອັນນີ້ແມ່ນຖະໜົນອີ່ຫຍັງນີ້ ເສັ້ນທາງມາແຕ່ວັດອົງຕື້ເນາະ ມາແຕ່ວັດອົງຕື້ກະຊິມາຫາໂຮງໝໍມະໂຫສົດນີ້ ສີ່ແຍກມະໂຫສົດຢູ່ນີ້ ລ້ຽວຂວາໄປເປັນມະໂຫສົດ ລ້ຽວຊ້າຍບໍ່ໄດ້ ເພາະວ່າທາງເລນດຽວເນາະ ທາງວັນເວ. ເຮົາລໍເບິ່ງພະພຸດທະຮູບ. ເບິ່ງວິວທາງລຸ່ມນຳກັນເນາະ ປະມານນີ້. ແບບວ່າ So that's why Luang Prabang never destroy. ມາຮອດນີ້ກະຊິຂໍຈົບຄລິບລົງພຽງສ່ຳນີ້ເນາະ. ຂໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. More than 5 years to check all information. ອັນນີ້ແມ່ນຍອດ ຈະເຫັນສັນຍະລັກຊ້າງສາມຫົວເນາະ ເພາະວ່າແຕ່ກ່ອນລາຊະອານາຈັກລາວມີຢູ່ສາມລາຊະອານາຈັກ ຈຳປາສັກ ຫຼວງພະບາງ ແລ້ວກະຢູ່ບ່ອນນີ້ເນາະ ວຽງຈັນນີ້. ໂອເຄ ບາຍບາຍເນາະ see you next time. Emperor Buddha ບາຍບາຍ. Thank you. Thank you. ຂັບຄາຢູ່ນະ. ຂອບໃຈ.